ະບາຍດີ ສະບາຍດີໝູ່ເພື່ອນໝູ່ທຸກຄົນເດີ. ເອົ້າ ມາເພິ່ນມີຄົນໂທເຂົ້າ. ມາພົບກັບຍາຍນ້ອຍພາແຊບເດີ. ມີຄົນໂທເຂົ້າກໍຖ່າຍເລີຍ. ບໍ່ເວົ້າຫຼາຍເນາະ ບໍ່ເວົ້າຫຼາຍ ຍາຍຫ້າງກິນເລີຍ ຈວດໆ. ນີ້ທຸກຄົນ ຕຳກຸ້ງ ຕຳກຸ້ງ ກຳລັງຖ່າຍ ຢ່າພາວໂທ. ມາເດີທຸກຄົນ ມາເດີ ແຊບນຳກັນ. ກິນຕຳຍາມທ່ຽງ. ຝາກຊ່ອງແດ່ເດີ ຝາກຊ່ອງແດ່ເດີ ຊ່ອງເປີດໃໝ່ ຍາຍນ້ອຍພາແຊບ. ເພື່ອນກໍໂທເຂົ້າຕຶດໆຢູ່. ກິນຕຳນຳກັນເດີ ແຊບໆ ມາເດີ ມາເດີ. ທັງເຜັດທັງແຊບ ທັງເຜັດທັງແຊບ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກິນໃຫ້ເບິ່ງ ມື້ໜ້າຊິເຮັດໃຫ້ເບິ່ງເດີ. ເປັນຕາແຊບບໍ່ນີ້? ເບິ່ງເດີ ເບິ່ງເດີ ນ້ຳລາຍໄຫຼເລີຍ. ຝາກແດ່ເດີ ຝາກຊ່ອງແດ່ ຊ່ອງຕັ້ງໃໝ່ ຍາຍນ້ອຍພາແຊບ. ກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ ໝູ່ເພື່ອນທຸກຄົນ. ກິນຢ່າງດຽວມື້ນີ້. ກິນຜູ້ດຽວແຊບຜູ້ດຽວເດີ. ມາ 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 ຈວດນຳກັນ. ໃຫ້ຄົນໃສ່ເບິ່ງ ກະແຊບ ກະແຊບ. ນີ້ກິນຕຳ ມື້ໜ້າ ມື້ໜ້າກິນຫຍັງເນາະ ກິນກ້ອຍກຸ້ງບໍ່ ເຮັດກ້ອຍກຸ້ງບ້ານບໍ່ ກິນເນາະ ຂອງມັກ ຂອງມັກຂອງແຊບ. ເອົາມາພີ່ນ້ອງ ເປີດຊ່ອງໃໝ່ເດີ ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ ເຈ້ນ້ອຍພາແຊບ ພາແຊບ ພາມ່ວນ ພາທ່ຽວ. ລໍຕິດຕາມຊົມຕອນຕໍ່ໄປ ວ່າຊິພາໄປໃສ ວ່າຊິພາກິນຫຍັງ. ບັນເທີງກໍມີເດ້ພີ່ນ້ອງເອີຍ ເຮຮາບັນເທີງກໍມີເດີ ບໍ່ມີແຕ່ກິນເດີ. ເບຍກໍສະຕັອກໄວ້ແຫຼະ. ເບຍກັບຕຳເນາະ ບໍ່ໄດ້ຕິ ມື້ໜ້າກ່ອນ.